ໃຫ້ເພິ່ນຢາກເຫັນວ່າຊິເຮັດໄດ້ຄືເວົ້າບໍ່ ຊິເປັນຈິງບໍ່ ຊີ້ຫັ້ນນະ. ເພື່ອຊິວ່າ ໂອ້ຍ ຂີ້ຕົວະແລ້ວຜູ້ນີ້ວ່າຊັ້ນ. ເອົາເຄື່ອງເອົາຂອງໃຫ້ແລ້ວຊິເປັນຄືເວົ້າຢູ່ບໍ່ວ່າຊັ້ນເນາະ. ແຕ່ວ່າ ໂອເຄ ພີ່ນ້ອງເນາະ ເປີດພາບຂຶ້ນມາໃນມື້ນີ້ ພີ່ນ້ອງເອີຍເນາະ ກະຢູ່ທີ່ທາງເນາະ ເຮືອນຊານ ພີ່ນ້ອງເອີຍ ບ້ານເຮືອນເນາະ ຂອງນ້ອງກົມເດີພີ່ນ້ອງເດີ. ມື້ນີ້ກໍຍັງບໍ່ໄດ້ຂຶ້ນໄປຫາທາງນ້ອງບຸນທະວີເພິ່ນເທື່ອເນາະ. ຂຶ້ນໄປເມື່ອວານນີ້ເນາະ ພາກັນຈັບໄກ່ ພີ່ນ້ອງ FC ເພິ່ນກໍວ່າ ໂອ້ຍ ວ່າຊັ້ນ ຊຸມເຈົ້າໄປໃສເອົາຫັ້ນເນາະ ວ່າຊັ້ນ ພີ່ນ້ອງເອີຍ. ແລ້ວກະເພິ່ນກໍເມັ້ນມາຫຼາຍສິ່ງຫຼາຍຢ່າງເນາະ ຕ່າງໆນານາ ພີ່ນ້ອງເອີຍເນາະ. ຫາກວ່າເຮັດສິ່ງໃດບໍ່ສົມມາພາຄວນ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ເອົາ ກ່ອນອື່ນເບິດ ຂໍກາບທັກທາຍສະບາຍດີ ສະຫວັດດີເນາະ ກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ມື້ນີ້ກໍມາພົບມາເຈີກັນອີກແລ້ວ ຢູ່ທາງບ້ານນາແພກນ້ອຍເນາະ. ມາຫາທາງນ້ອງກົມ ພີ່ນ້ອງເອີຍ ນ້ອງກົມ ແລ້ວກະນ້ອງເຕ້ຍເນາະ. ທາງບ່າວຕ້າເພິ່ນກໍເຂົ້າມາອັບເດດແຜ່ນຝາເນາະ ເຮືອນຊານເນາະ ໂຕທີ່ແກ່ມາໃຫ້ລາວມື້ນັ້ນລະ ພີ່ນ້ອງເອີຍ. ມາເບິ່ງນຳກັນວ່າສຳເລັດແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເນາະ. ແຕ່ວ່າທາງບ່າວຕ້າເພິ່ນຂຶ້ນໄປເບິ່ງແລ້ວ ວ່ານີ້ກະໃຫ້ທາງນ້ອງກົມເພິ່ນລົງມາທາງລົດທາງລາງພີ້ແຫຼະເນາະ. ຢ້ານຍ່າງຂຶ້ນໄປ ພີ່ນ້ອງເອີຍ ລົດລາງກໍບໍ່ໄດ້ເອົາຂຶ້ນໄປຮອດ ເພາະວ່າທາງມັນຖືວ່າຍາກ ພີ່ນ້ອງເນາະ ຍາກແຮງອີ່ຫຼີ. ພີ່ນ້ອງເອີຍ ໂທ້ ລົງມາພີ້ແລ້ວກໍຊິບໍ່ໄດ້ຂຶ້ນໄປ. ຮູ້ສຶກວ່າເຈັບທ້ອງລະບາດທີນີ້. ນ້ອງກົມມີຫຍັງເດ້ສູ່ນ້າບ່າວກິນມື້ນີ້ເນາະ? ແມງຈັນບໍ່ໄດ້ບໍ່? ບໍ່ໄດ້. ສະບາຍດີນ້ອງ. ສະບາຍດີ. ໂທ້ ແມງຈັນກໍບໍ່ໄດ້ໄປຕິດຕິ? ໂດຍ. ແລ້ວແຫຼະ ສົບແດງເປັນແວ່ນຄືເກົ່າເນາະ. ນັ່ງ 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 ຖາມໄຖ່ເບິ່ງກ່ອນ ເປັນຈັ່ງໃດບຸເນາະ. ໂອ້ຍ ພີ່ນ້ອງເອີຍ ສຽບທ້ອງແທ້ບາດທີນີ້. ຕັງມີຢູ່ບໍ່ ຕັງນະ? ບໍ່ມີ. ຕັງກໍບໍ່ມີ. ໂດຍ. ໂອ້ຍ ບັດນັ້ນເວົ້າກັນ ຮອດຍາມຈັກກະຈັ່ນເສຍຕິດຕ້ອນຢູ່ວ່າຊັ້ນ. ໂດຍ. ມັນຮອດຍາມຈັກຈັ່ນແລ້ວ ຖ້າຍາມຫຍັງເດ້ ຍາມອຶ່ງບໍ່ບາດນີ້? ໂດຍ. ຖ້າຍາມອຶ່ງກ່ອນເນາະ. ມີຜູ້ໃດແດ່ເຂົ້າມາຫາ? ບໍ່ມີ. ບໍ່ມີເລີຍ. ໂດຍ. ເປັນຈັ່ງໃດສະ ທາງຫ້ອງນ້ຳຫ້ອງໃນ ໄດ້ລົງມືແລ້ວບໍ່? ຍັງບໍ່ໄດ້ລົງ. ເປັນຈັ່ງໃດ ຖ້າຊ່າງບໍ່ ຫຼືວ່າແບບໃດ? ບໍ່ຮູ້ນຳເພິ່ນ. ບໍ່ຮູ້ນຳໃຜ ບໍ່ຮູ້ນຳເພິ່ນ. ບໍ່ຮູ້. ອ້າຍລີລາວມາ ລາວບໍ່ໄດ້ເວົ້ານຳເຈົ້າບໍ່ຊະ? ເວົ້າ. ແຕ່ຊ່າງເພິ່ນຍັງບໍ່ໄດ້ມາເຮັດ ຍັງບໍ່ມີອັນນັ້ນເງິນໃຫ້ເພິ່ນ. ຊ່າງນຳບ້ານນີ້ບໍ່? ໂດຍ. ເອົາຊ່າງນຳບ້ານນີ້ເນາະ ເອົາແລ້ວກໍໄດ້. ຖືວ່າທາງນ້ອງກົມນີ້ ເພິ່ນບອກຫຍັງກໍແມ່ນກາຍປຸດແລ້ວນະ ມີແຕ່ວ່າບໍ່ຈັກຢ່າງດຽວນະ ດຽວນີ້ເນາະ. ໂອ້ຍ ພີ່ນ້ອງເອີຍ ຖືວ່າອຸປະກອນຫ້ອງນ້ຳນີ້ແມ່ນທາງອ້າຍລີເນາະ ຊື້ມາເພີ່ມເຕີມໃຫ້. ໂດຍ. ແຕ່ວ່າບັດຝາເຮືອນນີ້ສະແລ້ວເບິດລະບໍ່? ບັດແອ້ມເບິດແລ້ວ? ແລ້ວ ແລ້ວ. ໃຜແອ້ມຊ່ອຍ? ອັນນ່າ ຜົວນ້າສາວ. ຜົວນ້າສາວ. ໂດຍ. ໃຜຜົວນ້າສາວ? ຜູ້ເຈົ້າໄປຢູ່ນຳຫັ້ນບໍ່? ໂດຍ. ບັດອ້າຍເຈົ້າເດ້ມາລະບໍ່? ຍັງບໍ່ທັນໄດ້ມາ. ມື້ໃດຊິມາບາດນີ້? ເພິ່ນວ່າວັນທີ 10. ທີ 10. ໂດຍ. ເພິ່ນມາຫຼິ້ນສົງການເນາະ. ໂດຍ. ເພິ່ນໂທມາຢູ່ເນາະ. ໂອ້ ວັນທີ 10 ຊິຂຶ້ນມາ ພີ່ນ້ອງເອີຍ. ຫ້ວຍ ວ່າຊັ້ນ ວັນທີ 10 ພຸ້ນແຫຼະ ຊິມາຢ້ຽມໃໝ່ ພໍໄດ້ຕ້ອນຂະໜົມແດ່. ໂດຍ. ມື້ນີ້ກໍຖືວ່າບໍ່ໄດ້ຂຶ້ນໄປທັງເຮືອນທັງຊານດອກ ພີ່ນ້ອງເນາະ ເພາະວ່າຍ່າງຂຶ້ນໄປໄກເຕີບ ພີ່ນ້ອງເອີຍ. ຄັນວ່າພື້ນໃຫ້ບ່າວຕ້າເອົາລົດບືນຂຶ້ນໄປກໍ ມັນບໍ່ໄດ້ມີຫຍັງແກ່ຫຍັງ ພີ່ນ້ອງເນາະ. ຂຶ້ນໄປຢຽບຕໍ່ພັດຢາງຮົ່ວຕື່ມ. ໂດຍ. ນ້ອງກົມກໍບໍ່ມາຖາງແດ່ທາງນີ້. ໂດຍ. ປາດ ຈັກກະຈັ່ນຫຼາຍແທ້ ຮ້ອງມັນຍົວະ. ນ້ອງກົມອົດໄດ້ຈັ່ງໃດບໍ່ໄປຕິດ? ບໍ່ໄດ້ໄປ. ບໍ່ມີໝູ່ບໍ່ ຫຼືວ່າ? ບໍ່ມີໝູ່ໄປ. ມັນບໍ່ມີຕັງຕິດພ້ອມ. ເພິ່ນບໍ່ໄດ້ເຮັດຂາຍບໍ່ ໃນບ້ານນີ້? ເພິ່ນບໍ່ໄດ້ເຮັດຂາຍ. ຢ້ານວ່າເພິ່ນເຮັດຂາຍ ເພິ່ນເອົາມາຂາຍຊີ້ນະ. ເພິ່ນບໍ່ໄດ້ເອົາມາຂາຍ. ແຕ່ພໍ່ເດ້ ສາລະບັກບໍ່ເປັນບໍ່? ລະບັກບໍ່ເປັນພໍ່. ວ້າ ສ່ຳນັ້ນບັກຕັງບໍ່ເປັນເຮີ້ຍ. ໂດຍ. ລາວບໍ່ເຄີຍເຮັດເນາະ ເວົ້າແລ້ວກໍເນາະ. ໂດຍ. ຖືວ່າແມງຈັນຮ້ອງກໍຮ້ອງຊື່ໆແຫຼະ ທາງນີ້ບໍ່ມີຄົນຕິດເນາະ. ໂດຍ. ພີ່ນ້ອງເອີຍ ຄືເວົ້າແຫຼະ ບາງເຂດບາງທາງກໍຫາແນວຢູ່ແນວກິນນີ້ບໍ່ຄືກັນເນາະ. ຜູ້ບາງຄົນນີ້ຊິມັກຕ້ອຍໄຂ່ມົດແດງ ຜູ້ບາງບ້ານນີ້ກໍໄດ້ ວ່າຊັ້ນຊະ ບາງບ້ານນີ້ໄຂ່ມົດແດງ ລ່າໄຂ່ມົດແດງ. ໂດຍ. ບາງບ້ານນີ້ກໍລ່າຂຽດນ້ອຍ. ແຕ່ວ່າຂຽດນ້ອຍເປັນກ້ານຢູ່ບໍ່? ເປັນ. ເປັນແຕ່ບໍ່ໄດ້ໄປ. ໂດຍ. ເປັນຈັ່ງໃດເນາະພີ່ນ້ອງເນາະ. ມັນຮ້ອນແລ້ວກະອອກໄປຫາກ້ານ. ຂຽດນ້ອຍນະ. ໂດຍ. ເປັນກ້ານຢູ່. ໂດຍ. ເນາະ ແຕ່ວ່ານ້າບ່າວບໍ່ເຊື່ອ ມາແຕ່ເທື່ອມີແຕ່ວ່າຈ້ຳແກງໜໍ່ໄມ້ ຢ້ານເປັນໄປຫາໜໍ່ໄມ້. ເປັນກ້ານຂຽດກະ ຮັບປະກັນຢູ່ເນາະ. ໂດຍ. ພີ່ນ້ອງເອີຍ ໂອ້ຍ ທາງເຮືອນນ້ອງກົມກໍດີແລ້ວບາດນີ້ເນາະ. ແນມໄປກໍຕ້ອງຢູ່ບາດນີ້ ນອນກໍບໍ່ໜາວແລ້ວບາດນີ້. ໂດຍ. ມີແຕ່ວ່າຍັງແຕ່ໄມ້ແປ້ນເນາະ ໄມ້ແປ້ນຍັງປູບໍ່ພໍພີ່ນ້ອງເອີຍ. ແຕ່ວ່າຖ້າພໍລາວອັນກັ້ນຫ້ອງໃຫ້ຢູ່ຕິ ບໍ່ໄດ້ຂັ້ນບໍ່? ເພິ່ນບໍ່ໄດ້ຂັ້ນ ແບບລວງເລີຍ. ໂດຍ. ໂລ່ງໆເລີຍເນາະ. ເຫັນວ່າຂັ້ນຫ້ອງຂັ້ນຫຍັງ ຜ້າກະຈາດຖືວ່າພໍດີບໍ່? ບໍ່ໄດ້ເຫຼືອບໍ່? ບໍ່ໄດ້ເຫຼືອ. ຄັກແລ້ວ ຄັນວ່າພໍດີເນາະ. ຄັນວ່າມັນເຫຼືອກະໃຫ້ຖ້າພໍລາວຂັ້ນຫ້ອງໃຫ້ໂລດແຫຼະ. ໃຫຍ່ໆເປັນສາວຈັກໜ້ອຍນີ້ ຫ້ວຍ ນອນແນມໂລ່ງໆບໍ່ໄດ້ໃດ໋ ບາງເທື່ອລົມຜູ້ບ່າວເດ້ເນາະ. ໂດຍ. ເຮືອນນ້ອງເຕ້ຍລາວນີ້ກະແລ້ວພໍດີເນາະ. ຜ້າກະຈາດລາວພໍບໍ່? ພໍ. ບໍ່ໄດ້ເຫຼືອບໍ່? ບໍ່ໄດ້ເຫຼືອ. ພໍດີເລີຍ. ພໍດີພໍ. ຫ້ວຍ ບໍ່ຕາໄລ່ຄືເປະເອົາແທ້ເນາະ. ນັ້ນແຫຼະນ້ອງເອີຍເນາະ ມີແຕ່ວ່າຖ້າຟັງເບິ່ງບາດນີ້ ເພາະວ່າເຮືອນນ້ອງກົມນີ້ກໍມີທັງຜ້າກະຈາດ ແລ້ວກໍໄດນ້ຳເນາະ ກັບອຸປະກອນເຮັດຫ້ອງນ້ຳ ພີ່ນ້ອງເອີຍ ທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍມາ ວ່າຊັ້ນຊະ. ອັນນີ້ເດ້ ຈະຜູ້ໃດຊະ ໝູ່ບໍ່? ລູກນ້າສາວ. ລູກນ້າສາວ. ໂດຍ. ຊຸມເພິ່ນກໍເຮັດນຳກັນແຫຼະເນາະ. ເປັນຈັ່ງໃດຊັ້ນນະ ຊົມນ້າສາວເຈົ້າເດ້ ດຽວນີ້ຢູ່ຄືເກົ່າ? ເພິ່ນກໍຢູ່. ບໍ່ໄດ້ເມືອນອນພຸ້ນບໍ່ດຽວນີ້? ບໍ່ໄດ້ເມືອນອນ ຕັ້ງແຕ່ພໍ່ມາແລ້ວເນາະ. ໂດຍ. ພີ່ນ້ອງເອີຍ ຊິວ່າຈັ່ງໃດ? ບ່າວຕ້າລົງມາກໍບອກມ່ວງມາອີ່ຫຼີເນາະ. ໂອ້ຍ ເອົາມືໃສ່ກ້ອຍກະປອມຫາ ຊົ່ວແລ້ວກິນນຳໝູ່ບໍ່ໄດ້. ເອົາມາກໍເອົາມາຊື່ ເມື່ອນັ້ນກໍເອົາມ່ວງເອົາເມືອຊື່ ກິນບໍ່ໄດ້. ໂດຍ. ເປັນບີ ໂດຍ ບີຕຶງ. ນ້ອງກົມມີຜູ້ໃດ ມີຮາກໄມ້ຢູ່ບໍ່ນຳບ້ານນີ້? ຮາກໄມ້ຢາດີ ມີຢູ່ບໍ່? ບໍ່ມີອີກແຫຼະ. ໂດຍ. ກໍບໍ່ມີດອກ ນ້ອງກົມເພິ່ນນີ້ເນາະ. ໂດຍ. ເປັນຫຍັງເດ້ ເຂົາບ່າວອັນນັ້ນເດ້ ເຂົາບ່າວນາເດ້ ບໍ່ໄດ້ຂຶ້ນມາເລີຍບໍ່ ຕັ້ງແຕ່ເອົາຜ້າກະຈາດມາໃຫ້ນະ? ເພິ່ນບໍ່ໄດ້ຂຶ້ນມາ. ເມື່ອເຈົ້າເຮັດຫຍັງຜິດໃຈເພິ່ນບໍ່ຈັກ? ຍັງບໍ່ໄດ້ເຮັດຜິດ. ຢ້ານວ່າເນາະ. ໂດຍ. ຢ້ານມີແນວຜິດໃຈເພິ່ນ ເພິ່ນກໍບໍ່ຂຶ້ນມາແລ້ວເບາະ. ໂດຍ. ດຽວເພິ່ນບອກນ້ອງກົມໂຈກນ້ຳໃຫ້ເບິ່ງດູ ພັດໄປຊັກເຄື່ອງຕົວະ ຕົວະຢູ່ ເພິ່ນກໍບໍ່ມາເດ້. ໂດຍ. ບັດທາງອັນແມ່ນ້ອງເບິ້ນເດ້ ລາວບໍ່ໄດ້ມາຢ້ຽມບໍ່? ເພິ່ນບໍ່ໄດ້ມາ. ເຈົ້າກໍບໍ່ໄດ້ໄປຫຼິ້ນນຳເພິ່ນບໍ່? ບໍ່ໄດ້ໄປ. ກໍຕ່າງຄົນຕ່າງຢູ່ເນາະ. ນ້ອງກົມເພິ່ນນີ້ ກ່ອນຊິຮູ້ກໍທາງແມ່ນ້ອງເບິ້ນເພິ່ນ ພີ່ນ້ອງເນາະ ແນະນຳມາ ຖືວ່າດີລະ ລາວກໍໄດ້ ເພິ່ນແນະນຳມາກໍໄດ້ຜ້າກະຈາດແດ່ ໄດ້ໄດແດ່. ໂດຍ. ແຕ່ວ່າ ຫ້ວຍ ສອງສາມຢ່າງນັ້ນໄດ໋ນີ້. ໂດຍ. ຫ້ອງນ້ຳຈະວ່າຊິໄດ້ຍ້ອນຜູ້ໃຫຍ່ເພິ່ນອີກຊ້ຳບໍ່ຈັກຫາ. ໂດຍ. ຄືເຮືອນນ້ອງເຕ້ຍກັບຜູ້ໃຫຍ່ເພິ່ນບໍ່ຊື້ໃຫ້ອັນທໍ່ນະ ຫຼືວ່າທາງເມືອງບໍ່? ອ້າຍກໍເຫັນມື້ນະ. ທາງເມືອງ. ແຕ່ວ່າມາລາວເອົາລົງແລ້ວຕິເນາະ. ໂດຍ. ທາງເມືອງເພິ່ນນັ້ນກໍໄດ້. ໂດຍ. ໃນບ້ານນາແພງນີ້ມີຈັກຫຼັງເພິ່ນຊື້ມາໃຫ້ ທາງເມືອງເພິ່ນ ໂທນເຈົ້ານີ້ບໍ່? ເຮືອນເຖົ້າເຕ້ຍ ແລ້ວກໍເຮືອນເຖົ້ານີ້. ສອງຫຼັງນີ້. ໂດຍ. ກໍໄດ້ສອງຄົນເນາະ. ໂດຍ. ທາງເມືອງເພິ່ນຊ່ອຍ ຖືວ່າໜັກນະ ວ່າແລ້ວກໍໄດ້ ຄັນເວົ້າຄືທາງບ້ານກໍຖືວ່າຜູ້ບໍ່ມີ. ໂດຍ. ເພິ່ນໄດ້ຊື້ໃຫ້. ແຕ່ວ່າມາທາງບ້ານທາງເຮືອນນ້ອງກົມ ຄັນວ່າຢາກໄປປ່າ ຢາກໄປຫ້ອງນ້ຳ ແມ່ນໄປປ່ານະ. ໂດຍ. ນີ້ເรีຍກວ່າຫ້ອງນ້ຳລວມ ຫ້ອງນ້ຳທຳມະຊາດເນາະ ຫ້ອງນ້ຳຊົມວິວ ພີ່ນ້ອງເອີຍ. ສ່ວນແຕ່ຈັກກະຈັນນະ ບ່າວມາມື້ນີ້ ຮ້ອງຍົວະຍົວະຢູ່. ໂດຍ. ພີ່ນ້ອງເອີຍ ຖືວ່າເປັນເຂົ້າເປັນນ້ຳເດ້ ເປັນຈັ່ງໃດ ຍັງຢູ່ບໍ່? ຍັງຢູ່. ຍັງເຂົ້າຈັກສອບ? ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງເລີຍ. ມີແຕ່ໝົດແລ້ວພໍຂຶ້ນຕັກ. ມີແຕ່ເບິດແລ້ວພໍຂຶ້ນຕັກໄປສີ. ໂດຍ. ໃຄດອກ ໂຮງສີກໍໃກ້ຢູ່ເນາະ ສີນຳບ້ານນີ້ລະຫວາ? ໂດຍ. ສອບໜຶ່ງແນວໃດ? ຂຶ້ນສີເຂົ້າຈັກບໍ່? ສອບໜຶ່ງ 10 ພັນເລີຍ. ສອບໜຶ່ງ 10 ພັນ ຫ້ວຍ ກໍຖືກແລ້ວເຮີ້ຍ. ໂດຍ. ພໍສີແລ້ວ ສອບໜຶ່ງ 10 ພັນເນາະ. ໂດຍ. ນັ້ນລະນ້ອງກົມເອີຍ ມາມື້ນີ້ນະ ບ່າວກໍບໍ່ໄດ້ມີຫຍັງດອກ ມາຢ້ຽມມາຢາມເບິ່ງຊື່ໆ. ໂດຍ. ຫຼັກໆກໍແມ່ນທາງບໍ່ຕ້າເພິ່ນມາເຮືອນນ້ອງເຕ້ຍຫັ້ນແຫຼະ ມາອັບເດດໃຫ້ທາງຜູ້ໃຫຍ່ເພິ່ນເບິ່ງ. ໂດຍ. ທາງຜູ້ຫຼັກຜູ້ໃຫຍ່ເພິ່ນຢາກເຫັນວ່າ ຊິເຮັດໄດ້ຄືເວົ້າບໍ່ ຊິເປັນຈິງບໍ່ ຊີ້ຫັ້ນນະ. ໂດຍ. ເພື່ອຊິວ່າ ຫ້ວຍ ຂີ້ຕົວະແລ້ວຜູ້ນີ້ວ່າຊັ້ນ. ໂດຍ. ເອົາເຄື່ອງເອົາຂອງໃຫ້ແລ້ວຊິເປັນຄືເວົ້າຢູ່ບໍ່ວ່າຊັ້ນເນາະ. ໂດຍ. ແຕ່ວ່າມາແລ້ວກໍເຫັນຕາມທີ່ລາວເວົ້າຢູ່ເນາະ. ເພິ່ນເຮັດມື້ນັ້ນເລີຍບໍ່? ຕື່ນມາຕອນເຊົ້າເພິ່ນເຮັດເລີຍບໍ່? ເພິ່ນຕື່ນມາແຕ່ເຊົ້າແລ້ວເພິ່ນກໍເຮັດເລີຍ. ສົມລາວເວົ້າຢູ່ເນາະ. ໂດຍ. ເພາະມື້ນັ້ນນະ ອ້າຍເຫັນອ້າຍລີລາວລົງເພຈ ຊິແມ່ນລາວມາແຕ່ດົນພຸ້ນບໍ່ຈັກ. ໂດຍ. ລາວຢ້ານລາວບໍ່ໄດ້ເຂົ້າມາອີກເນາະ. ໂດຍ. ຄືວ່າອັນນັ້ນ ຢູ່ບ້ານຢູ່ເຮືອນເຮັດວຽກຫຍັງຄືມື້ນີ້? ທາງເຈົ້າໄປຫາຫຍັງມາຂາຍ? ບໍ່ໄດ້ໄປຫາຫຍັງ. ຢູ່ຊື່ໆນີ້ແຫຼະ. ໂດຍ. ເຮັດແນວໃດຈັ່ງໄດ້ເງິນ? ບໍ່ມີ. ບໍ່ໄດ້ມີຫຍັງໄປຫາຢູ່. ຢູ່ຊື່ໆ. ໂດຍ. ສົມມຸດວ່າຈະກິນຂະໜົມເດ້ຊະ? ຢາກກິນຂະໜົມກໍບໍ່ມີ. ມີແຕ່ຢູ່ ບໍ່ມີເງິນຂາຍ. ເຫັນວ່າຫາຕິດຈັກຈົ່ມຈັກຈັ່ນຂາຍຊັ້ນດອກ. ບໍ່ໄດ້ໄປ. ອ້າຍວ່າຈັ່ນຕິດບໍ່ເປັນດອກ. ໂດຍ. ຕິດບໍ່ເປັນດອກ ເບິ່ງຄົນນີ້. ໂດຍ. ຢ້ານເຫັນແມງຈັນກໍໄປຕ່ອຍໃສ່ງ່າໄມ້ພຸ້ນ. ໂດຍ. ຄືວ່ານ້ອງກົມເອີຍເນາະ. ໂດຍ. ພຸ້ນແຫຼະ ມີແຕ່ວ່າບັດເຈົ້າໄດ້ເຮັດຫ້ອງນ້ຳພຸ້ນແຫຼະ ຊິຂຶ້ນມາຫາໃໝ່. ໂດຍ. ມື້ນີ້ກໍມີແຕ່ສ່ຳນີ້ແຫຼະ ຊື້ເຂົ້າຕົ້ມຂະໜົມມາຝາກມາຕ້ອນຄືເກົ່າຫັ້ນແຫຼະ ບໍ່ໄດ້ມີຫຍັງຫຼາຍດອກ. ໂດຍ. ຄັນຊິເວົ້າວ່າຂອງໃຫຍ່ໆ ມັນກໍບໍ່ມີໃຫຍ່ໆຈັກເທື່ອເນາະ. ໂດຍ. ແຕ່ຄັນຊິເວົ້າວ່າ ມີຂ່າວດີເດ້ນ້ອງກົມເອີຍ ວ່າຊັ້ນ. ໂດຍ. ແລ້ວຕໍ່ເຕີມເຮືອນຊານ ຫຼືວ່າຊື້ແປ້ນຊື້ຫຍັງໃຫ້ກະຍັງບໍ່ທັນມີເນາະ. ໂດຍ. ແຕ່ວ່າຢາກໃຫ້ມີຢູ່ບໍ່? ຢາກໃຫ້ມີ. ຢາກໃຫ້ມີຢູ່. ໂດຍ. ພຸ້ນແຫຼະເຈົ້າເອີຍ ຟັງເບິ່ງຝັນດີໆພຸ້ນແຫຼະ ຈັ່ງຊິມີກໍໄດ້ ຖືກເລກຫົກໂຕພຸ້ນລະ. ໂດຍ. ຊິເປັນຜູ້ໃຫຍ່ໃຫ້ເອງດອກ. ໂດຍ. ມີແຕ່ວ່າຊິໄດ້ກັບແລ້ວນ້ອງກົມ ອ້າຍກໍໄດ້ເນາະ. ເບິ່ງ ມາແລກເອົາຂະໜົມໃຫ້ກ່ອນ ວ່າຈັ່ງໃດເນາະ ຊິໄດ້ຂຶ້ນໄປຫາທາງນ້ອງບຸນທະວີລາວຢູ່ບໍ່ມື້ນີ້ເນາະ. ຂຶ້ນໄປກໍທາງເຮືອນນ້ອງບຸນທະວີກໍຍັງບໍ່ໄດ້ມີຫຍັງຊ່ອຍລາວຈັກຢ່າງເລີຍພີ່ນ້ອງເອີຍ. ຂຶ້ນໄປບໍ່ໄດ້ກໍມີແຕ່ຫານັ່ງເວົ້ານັ່ງລົມກັນ ກິນສົ້ມໝາກມ່ວງໝາກແມວໄປຊື່ດອກພີ່ນ້ອງເອີຍເນາະ. ໄປເຖາະ ໂອ້ຍ ເອົາ ຢ່າດອກພີ່ນ້ອງເອີຍ. ເອົາເນາະ ນ້ອງກົມ ປັນກັນກິນເດີ. ໄປຊັ້ນ ອ້າຍຊິໄດ້ກັບກ່ອນ ບັດທີນີ້ເນາະ. ມື້ໜ້າມື້ໃນ ໂດຍ. ເຊົາເປັນດີກ່ອນ ຊິມາກິນສົ້ມໝາກມ່ວງນຳ. ໂດຍ. ໂອເຄຊັ້ນນ້ອງ ສະບາຍດີ ສະບາຍດີເນາະ. ໄປໆເນາະ ແຍກຍ້າຍເຮົາບັດທີນີ້ ພີ່ນ້ອງເອີຍ. ຊວນບໍ່ຕ້າຫາເກັບກະປິກກະປອມເມືອນທາງກ່ອນບັດທີນີ້ ພໍໄດ້ເມືອຈີ່ກິນຕອນທ່ຽງນີ້. ພຸ້ນ ເປັນຫຍັງຫັ້ນນະ ງ່າຫວາ ເອົາໄປເຮັດຫຍັງລະບາດນີ້? ໂອ້ຍ ໃຫ້ກະປອມຈັບ. ໃຫ້ກະປອມຈັບ. ໄດ້ ໄປ ໄດ້ແລ້ວບໍ່ຫະ? ແລ້ວແຫຼະ ເຮັດຈັ່ງໃດເນາະ ຈັກຄວາມວ່າລະບາດນີ້. ເອີຍ ເບິ່ງຊື່ດອກພີ່ນ້ອງ. ມາອັບເດດຢ້ຽມຢາມເບິ່ງຊື່ໆ ຢ້ານວ່າເນາະ ເວົ້າແລ້ວໂລດ ເຮັດໄດ້ຢູ່ບໍ່ວ່າຊັ້ນ ຊິເປັນຈິງຢູ່ບໍ່? ແຕ່ວ່າຮຽບຮ້ອຍເນາະ ວ່າຊະ. ແມ່ນ ຕະໝ່ອມຢູ່ບາດນີ້ ຖືວ່າໂອເຄແລ້ວ. ທາງຜົວນ້ອງລາວກໍໄປແລ້ວ. ລາວໄປໃສ? ໄປຫາເງິນ. ຮະ ຫາເງິນແຫຼະ? ອ້າວ ລາວເຮັດງານເຮືອນໃຫ້ເມຍແລ້ວ ລາວກໍໄປແລ້ວ. ໄປເຮັດງານຢູ່ໃສ? ນີ້ບ່ອນລາວເຮັດຄືເກົ່າແຫຼະ ສະຫວັນ. ຂ້ອຍເຫັນກະປອມ. ໃສ? ຫັ້ນນຳກົກນະ ກົກຕິວບໍ່? ຫຼາຍແລ້ວ. ໂອ້ຍ ພັນທົງໂລດ. ບໍ່ເຫັນບໍ່? ຄືຫັ້ນນະ ຂອງຍ່ອງຢູ່ຫັ້ນ ເຫັນບໍ່? ເຫັນບໍ່? ເຫັນແຕ່ມັນແລ່ນຂຶ້ນເທິງ. ໂອ້ຍ ແລ່ນກໍລ້ຽວໂລດເນາະ. ໄປແມ່ເຈົ້າໄປເອົາ. ໂອ້ ຄຸບມື້ດຽວມັນກໍປະມານແລ້ວ. ກົກໜ້າມຶງແດ່ນະ. ໂອ້ ເລື່ອງເລື່ອງ ຄົບຜິດຊີວິດປ່ຽນ. ເອົາດີເດ້ ໃຫ້ໄດ້ກ້ອຍໄດ້ ພໍກ້ອຍໄດ້ບໍ່ຕ້າເອີຍເນາະ. ເດ້ ມັນບຽນໃຫ້ລະຮະ. ແລ້ວພີ່ນ້ອງເອີຍເນາະ ຈົບຈາກນີ້ກໍແມ່ນກັບໄປທາງດ້ານເຮືອນຊານເນາະ ສາວຕ້າບ່າວໜຸ່ມເພິ່ນແດ່ ເຮືອນນ້ອງໂມແດ່ພີ່ນ້ອງເນາະ ເຮືອນເອື້ອຍຈ້າຄືວ່າມີຂ່າວດີເນາະ ໃຫ້ເພິ່ນເຢັນຢູ່ ຖາມເລີຍພີ່ນ້ອງເອີຍ ຊິມາ. ເຊິ່ງມືເຈົ້າຫັ້ນແຫຼະ ບໍ່ມີດອກນະ ເອົາເລີຍ ລົງລຸ່ມ ລົງລຸ່ມ ລົງແລ້ວ. ໂອ້ຍ ໂອ້ຍ ໄດ້ກິນຢູ່ບໍ່ບາດນີ້? ອຶບ ໄປ ຢຽບ ອຶບ ອຶບ ພຸ້ນ ເບິ່ງ ລົງລັດນຳລາວກ່ອນ ລາວຊິໄດ້ພໍກ້ອຍພໍແກງຢູ່ບໍ່ນີ້? ໂອ້ຍ ຂ້ອຍເວົ້າຢູ່ວ່າມັນບໍ່ມີນ້ຳດອກ. ເຮັດເຂົ້າໄມ້ນີ້ ໂອ້ ເອີ ນ້ຳນະ ແລ້ວແຮງແລ້ວມື້ນີ້ຫວາ. ເອີ ກິນເຂົ້າ ເດີນໄປແນ່ເນາະ. ເຂົ້ານີ້ລະ ກິນເຂົ້າແນ່ລະ ບໍ່ ບໍ່ໄດ້ກາຍບໍ່? ຂ້ອຍບໍ່ເຫັນນຳກະປອມ ວ່າແລ້ວເຈົ້າເປັນຄົນໄລ່ເນາະ. ເດ້ ໂອ້ ໂອ້ຍ ແລ້ວບາດນີ້ ໂອ້ຍ ເຮີ້ຍ ແລ້ວ ແລ້ວບາດນີ້ ຢຽບໄປຊື່ນະນີ້ ໄປຊື່ ເຈີນ້ຳຫ້າງຫັ້ນກໍຢ້ານໄຫ້ໄປດອກ. ບັດບ່ອນບໍ່ມີນ້ຳບັດຢ້ານເດ້. ບັດນີ້ຮອດເລີຍ ມາທັນເສີຍບໍ່ນະ. ເຮັດເອົາມືບີບມືຄົມແນ່ແທ້. ອ້ອມກ່ອນພີ່ນ້ອງເອີຍ. ໂອ້ ທັນຫັ້ນເທບເລີຍເຈົ້າ. ໄປ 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 ເມື່ອຍດອກ ມີດອກ. ເອົາ ພີ່ນ້ອງເອີຍ ໄດ້ຂໍຕົວລ່ຳລາພາຈາກສາກ່ອນເນາະ. ຜິດພາດປະການໃດຂໍໂທດຂໍອະໄພນຳຫຼາຍໆ. ເລື່ອງນ້ອງບຸນທະວີກໍຂໍໂທດນຳພີ່ນ້ອງເນາະ ເຮັດສິ່ງໃດບໍ່ສົມມາພາຄວນກໍໄດ້. ເອົາລະພີ່ນ້ອງເນາະ ສະບາຍດີເດີ.